ທັກທາຍສະບາຍດີເພື່ອນໆເບິດທຸກຄົນເດີ. ມື້ນີ້ຖືວ່າເປັນມື້ໜຶ່ງທີ່ວ່າເປັນມື້ດີເດ້ລະ ເຮົາມີໂອກາດໄດ້ກະກຽມເຄື່ອງຂອງຈະໄປໃສ່ ໄປຈັງຫັນເນາະທຸກຄົນ ໄປແຕ່ງພາເຂົ້າ ຍົກພາເຂົ້າໃຫ້ຄູບາ ໃຫ້ອ້າຍຈົວຍາມເຊົ້າໆເນາະທຸກຄົນ. ແຕ່ກ່ອນເຮົາກໍເຄີຍໄປແຕ່ເປັນນ້ອຍໆ ວ່າເປັນ 8-9 ປີເນາະ ດົນແຮງແລ້ວບໍ່ໄດ້ໄປ ມັນດົນແລ້ວ. ມື້ນີ້ກໍໄດ້ມີໂອກາດດີ ກຽມເຄື່ອງໄປໃສ່ຈັງຫັນ ເຮົາກໍໄດ້ເຮັດທອດໄຂ່ເນາະທຸກຄົນ ທອດໄຂ່ເອງ ແລ້ວກໍເກັບຜັກຈາກສວນເຮົາສົດໆ ພ້ອມກັບກ້ວຍເນາະທຸກຄົນ ໝາກກ້ວຍທີ່ວ່າເຮົາຕັດມາເຮັດຄລິບມື້ກ່ອນຫັ້ນ ໄປໂບມໄວ້ຕອນສຸກແລ້ວ. ຖືວ່າຈາກເຮືອນເຮົາໄປຫາວັດນີ້ກໍບໍ່ໄກນະທຸກຄົນ ປະມານ 2 ກິໂລ. ວັດນີ້ມັນຕັ້ງຢູ່ເທິງພູເຂົາເລີຍ ສູງເນາະ ວິວນີ້ງາມແຮງ ສາມາດເຫັນເມືອງໄດ້ທັງເມືອງເລີຍ. ຫຼັງຈາກນັ້ນທີມງານເຮົາກໍຖືວ່າໄດ້ຈັດແຈງອາຫານໃສ່ພາເຂົ້າ. ອາຫານນີ້ກໍຖືວ່າມີຄົບຊຸດເລີຍ ມີທັງອາຫານແຫ້ງ ມີທັງອາຫານເຝີ ກ໋ວຍຕຽວກໍມີນະທຸກຄົນ. ຫຼັງຈາກນັ້ນເຮົາກໍໄດ້ຍົກໄປໃຫ້ພະອາຈານເພິ່ນສັນເນາະທຸກຄົນ. ແຕ່ວ່າຕອນພະອາຈານເພິ່ນສັນເຮົາບໍ່ໄດ້ຖ່າຍຄລິບນະທຸກຄົນ. ເອົາເປັນວ່າຄລິບນີ້ຜູ້ໃດຜ່ານມາເຫັນກໍຂໍໃຫ້ໂຊກດີມີໄຊເດີ ຖືກຫວຍລວຍເບີ.